ເອົາເປັນການເປັນງານພີ່ນ້ອງເອີຍ. ຜູ້ບ່າວທາງໃດຈອງ ໃຫ້ຜູ້ບ່າວທາງໃດໃຫ້ຈອງ? ແຂວງບໍລິຄຳໄຊ. ຢູ່ບໍລິຄຳໄຊ. ໂອ້ຍ ບັດນີ້ແລ້ວພີ່ນ້ອງເອີຍ ຊິໄດ້ເຈົ້າຂອງລົດແທັກເຕີບັດທີນີ້ແຫຼະ. ແມ່ນ. ຄັນບໍລິຄຳໄຊ ລຸງຮູ້ເລີຍວ່າເຈົ້າຂອງລົດແທັກເຕີແນ່ເລີຍ. ເປັນຫຍັງລູກຫຼ້າ ເປັນຫຍັງ? ເພິ່ນຢາກໃຫ້ໄປຫຼິ້ນນຳເພິ່ນບໍ່ນະ? ຢູ່ຜູ້ດຽວກໍບໍ່ເຫງົາເດີພີ່ນ້ອງເອີຍ. ມີໂທລະສັບເບິ່ງ. ມາ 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 ມານັ່ງ ມານັ່ງ ມານັ່ງ. ໂອ້ຍ ມານັ່ງພີ້ກໍໄດ້ນະເຮີ້ຍ ມັນຈັ່ງແຈ້ງແດ່. ປ້າ ຄິດຮອດກັນຢູ່ບໍ່ເຮີ້ຍ? ຮອດ. ຄິດຮອດເນາະ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ ສະບາຍດີພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນ. ພໍດີວ່າມື້ນີ້ຊິເດີນທາງໄປທາງເມືອງພະລານໄຊພີ່ນ້ອງເອີຍ ກໍເລີຍອັນວ່າມາສູ່ບ່າວໄລ ກໍເລີຍບໍ່ໄດ້ແວະຫຼິ້ນນຳນ້ອງນຳນຸ່ງເພິ່ນແຕ່ດົນລະ ຕັ້ງແຕ່ເຮັດເຮືອນເຮັດຊານໄດ້ແລ້ວ ກະມາຜູກຄໍຕໍ່ແຂນມື້ນັ້ນກະ ແລ້ວກະບໍ່ໄດ້ມາເລີຍພີ່ນ້ອງເອີຍ. ມື້ນີ້ກະມີໂອກາດໄດ້ຖ້າບ່າວໄລ ກະເລີຍແວະມາ ໄດ້ຫຼິ້ນນຳນ້ອງນຳນຸ່ງເພິ່ນ. ເປັນຈັ່ງໃດເຮີ້ຍ ໄດ້ເຮັດໄຮ່ເຮັດນາຢູ່ບໍ່ລະລະ? ຍັງບໍ່ທັນຮູ້ ຍາກນຳລູກແດ່ ຍາກນຳລູກແດ່. ຄັນມີຄົນເອົາກະເຮັດຢູ່ ຄັນມີຄົນເອົາກະເຮັດ ເຮັດເນາະ. ມີກໍໄປ ບໍ່ມີກໍໄປ ສູ້ໄປເນາະແຕວເນາະ. ໂດຍ ເຮົາໄດ້ເກີດມາແຫຼະພີ່ນ້ອງເອີຍ ຕ້ອງດີ້ນຕ້ອງລົນ ຄົນທຸກຄົນ. ຍົກຕົວຢ່າງຫັ້ນແຫຼະພີ່ນ້ອງເອີຍ ມື້ນີ້ກັບຂີ່ລົດຈັກມາພີ່ນ້ອງເອີຍ ລົດໃຫຍ່ກໍຂາຍເປັນທີ່ຮຽບຮ້ອຍລະ ປະກາດບອກພີ່ບອກນ້ອງເລີຍເນາະ ເພາະວ່າເຮົາກະໄດ້ຂາຍອອກໄປແລ້ວພີ່ນ້ອງເອີຍ. ຈຸດປະສົງຫຼັກໆກໍຄືມັນຢູ່ແລ້ວມັນສີມັນບໍ່ຖືກສະຫຼກກັບລຸງ ວ່າງ່າຍ ຢູ່ໄປແລ້ວມັນພໍຫາເງິນໄດ້ແດ່ ມັນກະມາສ້ອມມາແປງນະ ແຕ່ໃຫ້ທາງລຸງກໍເລີຍຕັດສິນໃຈຂາຍອອກຊະ ກໍເລີຍຂີ່ລົດມໍເຕີໄຊມາພີ່ນ້ອງເອີຍ ຊິໄປນອນຢູ່ພະລານກັບບ່າວໄລ ມາສູ່ບ່າວໄລ ກໍເລີຍເຫັນນ້ອງເພິ່ນ ຝົນຕົກໄລ່ເສື້ອຜ້າບໍ່ມື້ກີ້ນີ້? ໂດຍ ແລ່ນເກັບກັນແຊວໆຢູ່. ຜັກຫຍັງນ້ອງນະ ບໍ່ໄດ້ມາແຕ່ເຫິງແລ້ວ ມັນຜັກຫຍັງເຮີ້ຍນະ? ກິນເປັດບໍ່? ອັນນີ້ເດ້ ມັນຫຼາຍໆນະ. ໂດຍ ມັນກິນເປັນບໍ່ແຕວ? ເປັນ. ກິນກັບຫຍັງເຮີ້ຍ? ຕຳບັກຫຸ່ງ. ຜັກອັນນີ້ນີ້ເຮົາປູກແມ່ນບໍ່ນ້ອງ? ແມ່ນ. ອໍ ຝັ່ງນັ້ນກໍພໍຝັ່ງນັ້ນພີ່ນ້ອງເອີຍ. ເປັນຈັ່ງໃດເຮີ້ຍ ເຮືອນຊານເຮົາ ຝົນຕົກຟ້າລົງມາຮົ່ວຢູ່ບໍ່? ຮົ່ວບ່ອນນອນ. ຮົ່ວບ່ອນນອນ. ໂດຍ ຮົ່ວແຮງບໍ່ແຕວ? ແຮງ. ຝົນຕົກເຮົານອນຢູ່ນອກ. ໂດຍ ໂດຍ ເອົາວ່າງ່າຍກໍຄືຕອນນີ້ນີ້ຢູ່ເຮືອນນີ້ຢູ່ກັບໃຜນ້ອງ? ຂໍອະນຸຍາດຖາມໜ່ອຍ. ຢູ່ກັບລູກ ສອງຄົນຜູ້ນ້ອຍໆນີ້. ໂດຍ ທາງພໍ່ຕູ້ແມ່ຕູ້ລະ ເພິ່ນແຍກໄປຢູ່ຕ່າງຫາກແລ້ວ? ເພິ່ນຢູ່ນາພຸ້ນ. ອໍ ຢູ່ນາແມ່ຕູ້ບໍ່ ຫຼືວ່າຢູ່ນາຂອງພໍ່ຕູ້? ຢູ່ນາແມ່ຕູ້. ຢູ່ນາແມ່ຕູ້ເນາະ ເພາະວ່າມີແຕ່ນາແມ່ຕູ້ແມ່ນບໍ່ນ້ອງ? ແມ່ຕູ້ໄຊ. ໂດຍ ໂດຍ ຄັນວ່າສົມມຸດວ່າປີນີ້ນີ້ ຄັນວ່າກ້າໃຫຍ່ກ້າອັນນີ້ຮຽບຮ້ອຍແລ້ວ ຊິເຮັດນານຳພໍ່ຕູ້ບໍ່ ຫຼືວ່າເຮັດນານຳໃຜກະ? ໄປນຳໄທບ້ານ. ອໍ ເວົ້າງ່າຍວ່າເພິ່ນໃຫ້ໄປຊ່ອຍກໍຊ່ອຍ. ໂດຍ ຮອດຍາມນັ້ນກໍເອົາເຂົ້າມາກິນ. ບ່ອນໃດຮັບລູກເຮົາໄດ້ເຮົາໄປ. ກໍອາໄສເຂົາເອົາລູກໃຫ້. ໂດຍ ມັນຕ້ອງມີເດັກນ້ອຍພ້ອມໄດ໋ນ້ອງເອີຍ ຄັນວ່າຊິໄປ ລູກເຂົາເຈົ້າກໍຕ້ອງມີອາຍຸປະມານສັກ 10 ປີ 11 ປີ ຫຼືວ່າໃຫຍ່ໆ ປະມານສັກສອນບ່າວສອນສາວ 13 14 ຊະເນາະ. ໂດຍ ຢູ່ແລ້ວໄດ້ໄປຢູ່ ເຂົາເຈົ້າເອົາລູກໃຫ້ ເຂົາເຈົ້າວ່າຢ້ານບໍ່ມີເຂົ້າກິນ. ໂດຍ ໂດຍ ເພິ່ນໃຫ້ຈັກສອບ ອັນສົມມຸດວ່າເຮົາໄປຜູ້ດຽວນະເນາະ? ຕອນນັ້ນເພິ່ນໃຫ້ສອງສອບ ກໍກັບເງິນ 500,000 ບໍ ກໍບໍ່ຈື່ນະ. ໂດຍ ໂດຍ ເວົ້າງ່າຍວ່າຄັນວ່າເຮົາໄປຊ່ອຍນີ້ກໍໄດ້ຈັກ 10 ສອບ 10 ປາຍສອບນີ້ກໍພໍກິນແນ່ເນາະນ້ອງເນາະ. ຄັນວ່າພໍບໍ່ສອງຄົນ ໄປດຳ ໄປທັງດຳທັງກ່ຽວນີ້ແຫຼະ. ບໍ່ແຫຼະ ໄປແຕ່ດຳ. ໄປແຕ່ດຳຢ່າງດຽວ. ກ່ຽວນີ້ບໍ່ໄດ້ໄປບໍ່? ໂດຍ ໂດຍ ເພິ່ນຫາໃຫ້ໄປຊ່ອຍ ເພິ່ນມີຕົ້ນຊາດ. ໂດຍ ເພິ່ນເອົາລູກໃຫ້. ໂດຍ ເຮົາກໍລົງໄປຊ່ອຍດຳນຳເພິ່ນເນາະ. ກໍຍັງດີເພິ່ນອີ່ຕົນ ໂດຍ ເຂົ້າກໍໄດ້ກິນ ເງິນກໍໄດ້ໃຊ້. ເຂົ້າກະເພິ່ນແບ່ງໃຫ້ ເງິນເພິ່ນກະເອົາໃຫ້. ໂດຍ ພໍໄດ້ຊື້ປາແດກແປ້ງນົວເນາະ. ໂດຍ ໂດຍ ປີນີ້ກໍໄປເນາະນ້ອງເນາະ. ແລ້ວຄືຢູ່ຊີ້ນີ້ ພີ່ນ້ອງອັນນ້ອງນຸ່ງເຂົາໄດ້ມາຫຼິ້ນນຳຢູ່ບໍ່? ແລ້ວ ບໍ່ໄດ້ມາ. ອັນນ້ອງຊາຍກັບພໍ່ໃໝ່ໂຕທີ່ມາຕອນນັ້ນ ທີ່ລຸງມາມອບປູນນັ້ນກໍບໍ່ໄດ້ມາເລີຍ. ນ້ອງໄປຢູ່ໃສ? ຢູ່ໄປ າກຊ່ອງ ແລ້ວກະຢູ່ນາໄລ ນາໄລໃຫຍ່ ນາໄລໃຫຍ່ກະຢູ່ນາ. ໂອ້ ເອົາລູກ ເອົາ ເອົາ ເພິ່ນຢາກໃຫ້ຫຼິ້ນນຳເພິ່ນເບາະ? ໂອ້ຍ ມັນບໍ່ມີອາຍຸແຕ່ ໂອ້ ໄປຫຼິ້ນກ່ອນ ໄປຫຼິ້ນກ່ອນ ໄປຫຼິ້ນກ່ອນ. ເຮັດ ໄປເກັບຫຍັງເດ້ບາດນີ້ ເກັບຫຍັງເດ້? ປ້າ ປູກຫຍັງ ຕະໄຄບໍ່ນັ້ນນະ? ເອີ ບໍ່ໄດ້ຕັ້ງໃຈເດ້ ກໍອັນນີ້ເດ້ພີ່ນ້ອງເອີຍ ແນວຈົກເພິ່ນເຫ່ຍແຫຼະ ຢູ່ກັນສອງຄົນພໍດີ ບໍ່ງຽບບໍ່ເຫງົາ ເວລາບໍ່ໄດ້ດັ່ງໃຈກໍໄຫ້ເອົາໂລດເນາະ. ໂອ້ຍ ເອົາຕັກໃສ່ ຕັກໃສ່ ເອົາມືຈົກກໍໄດ້ລູກ ເອົາມື ເນາະ ພີ່ນ້ອງ ກໍຄືຊິຂີ່ລົດຈັກໄປ ພີ່ນ້ອງເອີຍ ມື້ນີ້ກໍຕໍ່ໄປນີ້ອາດຊິໄດ້ຂີ່ລົດຈັກເລື້ອຍໆແຫຼະ ເພາະວ່າທາງທີມງານກະ ລົດກະເລີ່ມໜ້ອຍລົງ ມີແຕ່ລົດບ່າວລີເນາະ ພີ່ນ້ອງເນາະ ແລ້ວກະລົດບ່າວຕຽງ ລົດບ່າວຊຽງ ແລ້ວກະລົດບ່າວຈັນ ທາງບ່າວບຸນບ້ານປ່າເພິ່ນກະຂາຍໄປແລ້ວ ພີ່ນ້ອງເອີຍ ລົດເພິ່ນກະ ອັນນັ້ນເພິ່ນອາດຊິຂາຍຊື້ຄັນໃໝ່ ຫຼືວ່າແນວໃດບໍ່ຮູ້ ແຕ່ວ່າລຸງນະຂາຍ ເພື່ອວ່າພາຍພາກໜ້າໄປເຮົາພໍໄດ້ຜ່ອນເອົາຄັນໃໝ່ ພີ່ນ້ອງເອີຍເນາະ ສູ້ຕໍ່ໄປລະ ເຮັດແນວໃດເນາະ ແຕ໋ວເນາະ. ເຄີຍສະບາຍກໍຊິມາລຳບາກແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ຂີ່ລົດຈັກກໍບໍ່ເປັນຫຍັງ ມັນຈັ່ງບໍ່ເປືອງນ້ຳມັນ ແຕ່ວ່າໜ້າແລ່ແດ່ໄດ໋ລະ ໄວແດ່ ໄດ້ວັດເອົາ ໂດຍ ຝົນຕົກຟ້າລົງກໍລຳບາກແດ່ເດ້ ພີ່ນ້ອງເອີຍ. ໄຄຢູ່ດອກ ເຮັດເຮືອນໄວ້ຫຼາຍຫຼັງຢູ່ ມັນຕົກໝ່ອງໃດກໍຂໍຊົນຢູ່ໝ່ອງນັ້ນ ພີ່ນ້ອງເອີຍ. ບໍ່ຍາກດອກເນາະ ນ້ອງເນາະ. ໂດຍ ເຮັດປູກຫຍັງແດ່ເຮີ້ຍ ຊຸມື້ນີ້ບໍ່ ແຕ໋ວບໍ່? ຫຼາຍຢ່າງຢູ່ ໄປ ໄປ ພາເລາະເບິ່ງແດ່ນາ ຢາກເຫັນຢູ່ເດ້ ພີ່ນ້ອງເອີຍ ບໍ່ໄດ້ມາແຕ່ຫານ້ອງເພິ່ນແຕ່ເຫິງແລ້ວ ໄດ້ຍິນແຕ່ບ່າວໄລແຫຼະວ່າ ໂອ້ຍ ລຸງເອີຍ ວ່າຊັ້ນ ໄປຫຼິ້ນນຳອັນສາວແຕ໋ວແດ່ ວ່າຊັ້ນວ່າ ລາວຄິດຮອດ ວ່າຊັ້ນວ່າ. ເອີຍ ພຸ້ນນະ ປ້າ ຕົ້ນນີ້ຕັດຖິ້ມເລີຍບໍ່ນ້ອງນີ້ນະ? ໂດຍ ເອີ ຕົ້ນໝາກລິນຟ້າ ເຫັດປວກອອກແລ້ວ ບໍ່ໄດ້ໃຫ້ໄປຫາບໍ່ນ້ອງ? ບໍ່ ບໍ່ມີບໍ່ທາງນີ້? ກໍມີຢູ່ ໄປຫາແຕ່ເຫັດເຜາະ. ເອີ ເປັນໄຂ້. ໂດຍ ລູກກໍບໍ່ຄ່ອຍສະບາຍປານໃດ. ວານນີ້ພາເພິ່ນໄປເຈາະເລືອດ. ເປັນແນວໃດລະ ເຂົາວ່າເປັນຫຍັງ? ໄຂ້ຫວັດຊື່ ໆ ໄຂ້ຫວັດທຳມະດາເນາະ. ໂດຍ ຄັນໄຂ້ຫວັດໃຫຍ່ກໍອັນຕະລາຍເຕີບຢູ່ເດ້ ພີ່ນ້ອງເອີຍເນາະ. ເອີ ໂດຍ ອັນນີ້ກັບທາງນີ້ນີ້ຄື ຕົວນີ້ນີ້ແມ່ນໝ່ອງເຮືອນຄົວ. ເອີ ເຮືອນຄົວກັບໝ່ອງໄວ້ລົດໄຟຟ້າເພິ່ນ ພີ່ນ້ອງເອີຍ ໄວ້ໂຕະ ໄວ້ຕຽງ ໄວ້ຕັ່ງ ທາງທີມງານຊື້ມາຕອນທີ່ວ່າເຂົ້າມາໃໝ່ໆ. ປ້າ ທາງຫຼັງພີ້ມີຫຍັງເຮີ້ຍນີ້ນະ ທາງຫຼັງນີ້ ອຸດົມສົມບູນຂະໜາດເລີຍ ມີທັງຕົ້ນໝາກຫຸ່ງ ປ້າ ເຄືອໝາກຖົ່ວກຳລັງແຕກເລີຍເນາະ ແຕ໋ວເນາະ. ລວມມິດ ລວມມິດເລີຍ ພີ່ນ້ອງເອີຍ. ມານີ້ນີ້ຄື ຄັນມັນເປັນທຸກຢ່າງນີ້ ເກັບຕຳໄດ້ສະບາຍເລີຍ ທັງໝາກຫຸ່ງ ທັງໝາກຖົ່ວ ທັງໝາກເຜັດ ໝາກເຂືອ. ເປັນລຸງຊ່ຳໃດກໍເອົາໄດ້ເດີ. ອັນໃດກໍລະ? ໃບບົວບົກ. ອໍ ຄັນຊ່ຳໃນບໍ່? ໂດຍ ຊ່ຳຢູ່ໄດ໋ ແຕ໋ວເອີຍ ຊ່ວງນີ້ໄດ້ ເວົ້າອີ່ຫຼີໄດ໋ ຈົນໄດ້ຂາຍລົດຂາຍລາງນີ້ ບໍ່ຊ່ຳກໍບໍ່ແມ່ນໄດ໋ນ້ອງເອີຍ. ຄິດຮອດລົດເດີ ຮູ້ສຶກຜູກພັນແຫຼະ ເຮົາວ່າຈຳເປັນ ບັດນີ້ພີ່ນ້ອງເອີຍ ມັນຈຳເປັນແລ້ວ ມີແຕ່ວ່າເຮັດແນວໃດ ມັນຈຳເປັນຕ້ອງຂາຍ ເຮົາກໍຂາຍ. ບໍ່ໄດ້ມາຢ້ຽມນ້ອງເພິ່ນ ໂອ້ ບໍ່ແມ່ນຫຼາຍເດືອນແລ້ວບໍ່ ແຕ໋ວບໍ່ລຸງ ບໍ່ໄດ້ເຂົ້າມາບໍ່ນ້ອງບໍ່? ຕັ້ງແຕ່ຂຶ້ນເຮືອນບໍ່ນ້ອງບໍ່? ໂດຍ 2 ເດືອນໄດ້ບໍ່? ກໍກວ່າແລ້ວເຮີ້ຍ ວ່າຂຶ້ນເຮືອນຕັ້ງຈັກເດືອນໄດ້ຊະ ກໍຂຶ້ນນອນເຮືອນຈັກເດືອນໄດ້ຊະ. ເຂົ້າມານີ້ກໍໃຫ້ພີ່ນ້ອງເອີຍ ໄດ້ກິນ ຊ່ຳຊິກິນນີ້. ຫວານຄັກປານຫຍັງ. ອັນນີ້ມີທັງໝາກອຶເນາະນ້ອງເນາະ ທາງນີ້ເນາະ. ເອີ ຂອບໃຈຫຼາຍ ໆ ປອດໄພ ປອດສານພິດ. ປ້າ ໝາກເຂືອພີ່ນ້ອງເອີຍ ຜູ້ ນີ້ແນວໃຫຍ່ ອັນນີ້ພັນໃຫຍ່ບໍ່ໂຕນີ້ນະ? ເອີ ພັນໃຫຍ່. ອັນນີ້ຊື້ມາແມ່ນບໍ່ຄືອັນນ້ອງ? ບ້ານເຈົ້າເອີ້ນໝາກຫຍັງເຮີ້ຍນີ້ນະ? ບໍ່ຮູ້. ກິນໄດ້ເດ້ພີ່ນ້ອງເອີຍນີ້ນະ. ຫວານ ຫວານ ຫອມ ລົດຊາດແບບວ່າ ຢູ່ບ້ານລຸງນີ້ເອີ້ນໝາກຫຍັງວະ ໝາກຕຸ້ງຕັ້ງເພິ່ນເອີ້ນ. ນີ້ພີ່ນ້ອງຄືຊິຮູ້ຢູ່ ມັນເປັນເອກະລັກຂອງມັນ ກິ່ນມັນນີ້ຫວານຫອມ. ລອງເບິ່ງ ໂອ້ ຕົວນີ້ ນີ້ ເອົາ ໃຫ້ແລ້ວ ໃຫ້ຕາມຫຼັງແລ້ວ. ພໍ່ລຸງບໍ່ພາແມ່ເຈົ້າໜີນະເຮີ້ຍ. ເຂົາມາເລາະເບິ່ງຮົ້ວເບິ່ງສວນນ້ອງເພິ່ນ. ກິນແຕ່ໝາກຖົ່ວໝົດນີ້. ນາ ເຮົາກິນກັນ ໃຫ້ກິນໂລດນະ ຄະແນນວ່າເພິ່ນຢາກ ບໍ່ແຕວ? ລຸງຂໍອະນຸຍາດຖາມໃນເລື່ອງອັນ ບໍ່ແມ່ນວ່ານັ້ນນີ້ຊີ້ດອກພີ່ນ້ອງ ຄືແບບວ່າ ເຈົ້າກັບນ້ຳຝົນນີ້ ກັບບ່າວທອງໃສນີ້ ໄດ້ເວົ້າກັນ ໄດ້ປາກນຳກັນຢູ່ບໍ່ນ້ອງລະ? ບໍ່ໄດ້ເວົ້ານຳກັນເລີຍ. ໂດຍ. ຫຼັກໆເລີຍແບບວ່າ ອັນນີ້ມັນບໍ່ເຂົ້າໃຈກັນເລື່ອງຫຍັງ? ຂໍອະນຸຍາດຖາມເລີຍ ແຕ່ໄດ້ໜ້ອຍໜຶ່ງກໍໄດ້ຫຼາຍ ຫຼັກໆເລີຍນະ ບໍ່ເຂົ້າໃຈກັນນະ ແຕ່ ໄກ່ມັນເຂົ້າມາ ຂ້ອຍຕີໄກ່ນ້ອຍ. ໄກ່ເພິ່ນເຂົ້າມາແລ້ວ ເຮົາຕີໄກ່ເພິ່ນ. ຂ້ອຍກໍບໍ່ໄດ້ຕັ້ງໃຈ ຕອນນັ້ນຂ້ອຍດຶກ ເວົ້າງ່າຍວ່າ ເຮົາບໍ່ໄດ້ເຈດຕະນາ. ໂດຍ. ວ່າຊິໄດ້ໜີ ແຕ່ມັນຖືກພໍດີ. ໂດຍ. ກໍເລີຍຈາກຫັ້ນມາແລ້ວ ກໍເລີຍແບບວ່າລະຫອງລະແຫງກັນ ບໍ່ເຂົ້າໃຈກັນ. ໂດຍ. ຕໍ່ມາກໍມາກິນຊີ້ນ. ຕໍ່ມາອັນທີ່ວ່າອັນທັງອັນເບົາລີເຂົ້າມາຖ່າຍຕອນມາອັນກິນຊີ້ນຫັ້ນເນາະ. ໂດຍ. ແລ້ວກໍຫຼັງຈາກນັ້ນມາກໍບໍ່ໄດ້ເວົ້າໄດ້ຄຸຍກັນເລີຍ. ໂດຍ ເອົາ ພີ່ນ້ອງເອີຍ ຈັກຊິວ່າແນວໃດ ອັນນີ້ກະເປັນເລື່ອງສ່ວນໂຕຂອງຄົນເຮົາ ບາງເທື່ອກະ ໂອ້ຍ ຍ້ອນບໍ່ເຂົ້າໃຈກັນນີ້ແຫຼະ ແລະມັນບໍ່ໄດ້ຄຸຍກັນເລີຍ ບໍ່ໄດ້ເປີດໃຈຄຸຍກັນເລີຍເນາະ ແຕວເນາະ. ໂດຍ. ຕ່າງຄົນຕ່າງຢູ່ ມັນກະສະບາຍໃຈຂຶ້ນ. ໂດຍ. ໂທ້ ຜັກ ຊິກິນກະກິນ ຊິນອນກະນອນ ບໍ່ກິນກະນອນ. ໂດຍ ພິລຶກອີ່ຫຼີລໍ ພີ່ນ້ອງເອີຍເນາະ ປູກຫ້າມ ປູກທົ່ວທີບທົ່ວແດນ ເພິ່ນເອີ້ນວ່າ ຫວ່ານແລ້ວມັນຂວາອອກມາເລີຍ ຝົນຕົກ. ຍ້ອນບໍ່ກິນຟ້າ. ໂດຍ. ແຕ່ປີນີ້ຄືຊິບໍ່ໄດ້ກິນດອກ ພີ່ນ້ອງເອີຍ. ປີໜ້າ ປີໜ້າເປັນບໍ່ໂຕວະ? ບໍ່ແນ່ເນາະ. ໂດຍ. ລຸງວ່າ ເພາະວ່າມັນ ຕອນກິນ ໝາກໄຟຕອນທີ່ວ່າມັນ ຕອນນັ້ນຄືເປັນໝາກ ອັນເປັນດອກຫຼາຍແທ້ເຮີ້ຍ ບໍ່ ມັນເປັນຈັ່ງໃດ ຄືມັນ ມັນຫ່ຽວ ມັນຫຼົ່ນບໍ່? ໂດຍ. ມັນບໍ່ຕິດ. ໂດຍ. ໂດຍ ໃນເຮືອນໃນຊານກະ ອັນວ່າມັນຮົ່ວໝ່ອງໃດເຮີ້ຍນ້ອງນະ? ຮົ່ວກາງຫົວນອນເລີຍ. ກາງໝ່ອງນອນເລີຍ. ກາງບ່ອນນອນ. ໂດຍ. ເຮັດຈັກຫ້ອງ ຫ້ອງອັນເຮືອນໂຕນີ້? ສອງຫ້ອງ ສອງ ຢູ່ນີ້ ສາມ ທັງຫ້ອງນ້ຳ ທາງນີ້ ແລ້ວກະຫ້ອງນ້ຳ ຫ້ອງນ້ຳຝັ່ງໃດ? ຝັ່ງທາງນີ້ບໍ່? ໂດຍ. ຫ້ອງນອນນະ ມັນຕິດກັນໄດ້ບໍ່? ໂດຍ. ຫ້ອງນອນຕິດກັນເລີຍ ແຕ່ສາມທັງຫ້ອງນ້ຳເຮັດຕິດກັນໄປຝັ່ງນັ້ນເລີຍ. ໂດຍ ພີ່ນ້ອງເອີຍ ສອງສາມມື້ທີ່ຜ່ານມານີ້ກະໄດ້ຍິນຂ່າວວ່າ ບ່າວທອງໃສໄຫ້ຮ້ອງທ້ອງແຕກຢູ່ນຳຊ່ອງເອື້ອຍບຸນບ້ານເຮົາ. ທາງນ້ອງເພິ່ນເປັນຈັ່ງໃດບຸນະ? ບໍ່ໄດ້ເຂົ້າໄປຖາມຂ່າວ ບໍ່ໄດ້ຢູ່ແມ່ນບໍ່? ບໍ່ຢູ່มั้ງເນາະ. ຢູ່ບໍ່? ໂດຍ ໂດຍ ເອົາ ມີແຕ່ວ່ານີ້ແຫຼະ ເພິ່ນກໍມາຢ້ຽມມາຢາມນ້ອງນຸ່ງເພິ່ນ. ໂອ້ ທັງພີ້ເຄືອໝາກອຶບໍ່ເຮີ້ຍນີ້ນະ? ເຄືອໝາກໂມ. ອັນນີ້ນີ້ຄືເອົາຊື້ມາກິນແລ້ວຫວ່ານຖິ້ມບໍ່ ຫຼືວ່າແນວໃດນີ້ນະ? ຕັ້ງເອົາມາປູກບໍ່ ຫຼືວ່າແນວໃດນ້ອງ? ແມ່ນ ຊື້ມາໃຫ້ກິນ ກໍເລີຍເອົາໃນໄວ້. ອໍ ເອົາໃນໄວ້ຫວ່ານ. ໂດຍ. ກໍເລີຍອອກມາສະຖານະການແບບນີ້. ໂດຍ. ໝົດບ້ານນີ້ມີແຕ່ຂອງທີມງານໝົດ. ໝາກເລັ່ນກໍກິນແລ້ວກໍໂຮຍໄດ້ມັນ. ໂດຍ ເວົ້າງ່າຍມີທັງໝາກເລັ່ນ ໝາກໂມ ໝາກແຕງ ໝາກຖົ່ວ ໝາກສະຫຼົງສາລີເຕັມໝົດເລີຍພີ່ນ້ອງເອີຍ. ອັນນີ້ກໍທີມງານຊື້ມາໃຫ້ ແລ້ວກໍບໍ່ໄດ້ປູກ ຕອນນັ້ນກໍມາປູກຕອນນີ້ເນາະ. ໂດຍ. ໂດຍ ຄືຊຸມື້ນີ້ເຮັດຮົ້ວແໜ້ນຮົ້ວໜາແລ້ວກໍບໍ່ໄດ້ມາໃກ້ແລ້ວວ່າ ໝູໝາກາໄກ່ກໍໄດ້. ອັດໝົດແລ້ວ. ເວົ້າງ່າຍວ່າເຮົາອັດໄປຝັ່ງນີ້ກໍສະບາຍແລ້ວເນາະ. ໂດຍ ໂດຍ ໃຈຈິງນີ້ ໂອ້ຍ ພີ່ນ້ອງເອີຍ ມັນຍ້ອນຄວາມບໍ່ເຂົ້າໃຈກັນ. ທີ່ຈິງນີ້ ຄັນວ່າມັນຢູ່ໃກ້ຢູ່ຖັດກັນ ຄັນເປັນໄປໄດ້ກໍໃຫ້ອະໄພກັນ. ຫາຄົນເຮັດໃຫ້ກໍຍາກເຫຼືອເກີນ. ຫາຄົນເຮັດລາວຕາກຜ້າ ຕັດໄມ້ຈັງໄພມາໃສ່ໂລດ ເປັນຫຍັງເຮີ? ບໍ່ ມັນເທພື້ນແລ້ວ. ອໍ ຊິມາຕັ້ງລາວຕາກຜ້າຢູ່ຝັ່ງນີ້. ເພາະວ່າບ່ອນອື່ນເຮົາປູກໝົດ ປູກຂອງກິນໝົດແລ້ວ. ໂດຍ ໂດຍ ເວົ້າງ່າຍວ່າທາງອື່ນເຮົາປູກໄປເບິດ ແຕ່ທາງນີ້ນະ ຄືເຮົາເທພື້ນໄປແລ້ວແຫຼະ ມັນປູກຂອງກິນບໍ່ໄດ້ແລ້ວ. ໂດຍ ໂດຍ ພີ່ນ້ອງເອີຍ ນ້ອງເພິ່ນກະ ບໍ່ເຂົ້າສຳຫຼວດເບິ່ງບໍ່? ຢາກເຂົ້າຢູ່ ແຕ່ວ່າລອງເທົ້າລຸງນີ້ນະ ມັນຖອດແລ້ວ ຢ້ານວ່າມັນມີກິ່ນຫັ້ນເນາະ. ບໍ່ເປັນຫຍັງ. ກໍຖືວ່າລຸງເອົານ້ຳອົບມາໃສ່ເຮືອນກໍແລ້ວກັນເນາະ. ໄປໆ ເຂົ້າໄປສຳຫຼວດເບິ່ງກ່ອນພີ່ນ້ອງເອີຍ. ໂດຍ ໄປໆ ເຂົ້າໄປເບິ່ງຫຼ້າເອີຍ. ເອີຍ ຟືນໄຟໃຊ້ສອຍກໍຮຽບຮ້ອຍເບິດຊຸຢ່າງຢູ່ແນວພີ່ນ້ອງເອີຍ. ອັນນີ້ນີ້ນອນຫ້ອງໃດນະ? ອັນນີ້ແມ່ນຫຍັງເຮີ້ຍ? ป๊າດ ທີວີ ຄືຕັ້ງຈັ່ງຊີ້ວະ ໂຕຄືບໍ່ຕັ້ງແບບນີ້ເນາະ? ອັນໂຕນອນຫ້ອງນີ້ມັນຮົ່ວໝ່ອງໃດນ້ອງນະ? ຂ້າງກາງເລີຍ ພໍດີຝົນແຕກ. ແມ່ນແລ້ວ ແຕ່ວ່າຫັ້ນບໍ່ໄດ້ຈ້າງຄົນຂຶ້ນໄປສ້ອມບໍ່? ຍັງຢູ່. ຈ້າງຄົນຂຶ້ນໄປສ້ອມ ຄັນວ່ານັ້ນກະມີແຕ່ວ່າໃຫ້ເຂົາເອົາຢາງຂຶ້ນໄປເຈາະເອົາ. ໂອ້ ເຂົ້າມາທາງໃນກະຖືວ່າກວ້າງຂວາງອີ່ຫຼີເດ້ພີ່ນ້ອງເອີຍ ກວ້າງຂວາງ ກວ້າງຂວາງ ຍອມຮັບຢູ່. ຫ້ອງນ້ຳຫ້ອງໃນນ້ອງເພິ່ນ ຫ້ອງເກັບເຄື່ອງໂຕນີ້ນະ ເກັບເຄື່ອງໃນອັນທີ່ເຮັດທີມງານ. ປາດໂທ້ ບໍ່ມີຊັ້ນວາງຂອງ. ໂດຍ ໂດຍ ອັນນີ້ຊັ້ນວາງຂອງກໍບໍ່ມີ ເກັບຢູ່ນີ້ເນາະນ້ອງເນາະ. ໃສຊ່ວງໜຶ່ງຫັ້ນຄືໄດ້ຍິນຂ່າວວ່າຊິເປີດໃຈ ເປີດໃຈຢູ່. ເປີດແລ້ວ ມີແລ້ວບໍ່? ມີຄົນຈອງແລ້ວບໍ່? ມີແລ້ວ ມີແລ້ວ. ໂອ້ ບັກຫຼ້າ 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 ແຕ່ໄປເອົາເພິ່ນມາແດ່. ຕູ້ເຢັນພີ່ນ້ອງເອີຍ ມີທັງແກງເຫັດເຜາະ ມີທັງ ແມ່ນຫຍັງແຕວ ອັນນັ້ນ ມະມ່ວງກວນບໍ່? ແມ່ນບໍ່ ໄດ້ທຸກຢ່າງ? ມະມ່ວງ ອໍ ມະມ່ວງກວນ. ໂອ້ ມະມ່ວງແຜ່ນ. ດຽວ ເອົາເປັນການເປັນງານພີ່ນ້ອງເອີຍ. ຜູ້ບ່າວທາງໃດຈອງ ໃຫ້ຜູ້ບ່າວທາງໃດໃຫ້ຈອງ? ແຂວງບໍລິຄຳໄຊ. ຢູ່ບໍລິຄຳໄຊ. ໂອ້ຍ ບັດນີ້ແລ້ວພີ່ນ້ອງເອີຍ ຊິໄດ້ເຈົ້າຂອງລົດແທັກເຕີບັດທີນີ້ແຫຼະ. ແມ່ນ. ຄັນບໍລິຄຳໄຊ ລຸງຮູ້ເລີຍວ່າເຈົ້າຂອງລົດແທັກເຕີແນ່ເລີຍ. ເປັນຫຍັງລູກຫຼ້າ ເປັນຫຍັງ? ເພິ່ນຢາກໃຫ້ໄປຫຼິ້ນນຳເພິ່ນບໍ່ນະ? ຢູ່ຜູ້ດຽວກໍບໍ່ເຫງົາເດີພີ່ນ້ອງເອີຍ. ມີໂທລະສັບເບິ່ງ. ຮຶບ ໂອ້ຍ ພຸ້ນ ໂຕ ໂອ້ ເວົ້າງ່າຍໆວ່າຄົນທີ່ຄຸຍນຳນີ້ຄືຄົນບໍລິຄຳໄຊເນາະ. ໝາຍຄວາມວ່າມີລົດແທັກເຕີເດ້ ຄົນບໍລິຄຳໄຊພີ່ນ້ອງເອີຍ ມີລົດຟອດໃຫຍ່ແລ້ວເພິ່ນວ່າ. ລົດໄຖນາ ລົດໄຖນາໃຫຍ່ແລ້ວ ເຂົາເຈົ້າມາບຸກເບີກນານີ້ ມີແຕ່ຄົນບໍລິຄຳໄຊເລີຍເນາະ ແຕ່ວ່າສ່ວນຫຼາຍເນາະ. ໂດຍ. ໄປຕິດຕໍ່ກັນແບບໃດເຮີ້ຍ ໄປຄົບກັນໄດ້ນະ? ນຳເຟສນຳລາຍນີ້ແຫຼະ. ອໍ ຄຸຍກັນຖືກຄໍກັນ. ໂດຍ. ເຄີຍມາຢ້ຽມຍັງ? ເຄີຍມາຢ້ຽມຍັງ? ຍັງຢູ່. ເພິ່ນວ່າເພິ່ນເດືອນໃດເພິ່ນຊິມາ? ເພິ່ນວ່າເດືອນ 7. ເດືອນ 7 ໃກ້ຊິຮອດນີ້ໃດ໋. ໂດຍ. ເປີດໂຕແຟນໃໝ່ສາວແຕວເດືອນ 7 ເດີພີ່ນ້ອງເອີຍ. ວັນທີເທົ່າໃດເພິ່ນຄິດວ່າ? ຈັກແລ້ວ ບໍ່ແນ່ໃຈ. ຍັງບໍ່ແນ່ໃຈ. ໂອ້ຍ ຍິ້ມເປີຍໆ ຄັນເວົ້າເລື່ອງຄວາມຮັກນີ້ ປາດໂທ້ ພີ່ນ້ອງເອີຍ. ເອົາ ແຕ່ເພິ່ນຄຸຍໂອເຄບໍ່? ເຮົາໄດ້ຖາມເພິ່ນບໍ່ວ່າເລື່ອງລູກເລື່ອງເຕົ້າ ເລື່ອງເຮົານີ້ນະ ແມ່ນວ່າເລື່ອງນີ້ແຫຼະ ບັກຫຼ້ານີ້ນະ ເພິ່ນເຄີຍມີຄອບມີຄົວມາຄືກັນບໍ່ນ້ອງ? ເຄີຍ. ເພິ່ນອາຍຸເທົ່າໃດລະ? ສ່ຳບໍ່ລຸງນີ້? ບໍ່. ເອີ ອາຍຸນ້ອຍກວ່າຂ້ອຍຈັກ. ອາຍຸນ້ອຍກວ່າໂຕອີກ. ປະມານ 30 ປະມານສາມ ອຸ້ຍ ແຕກຊະເນາະ. ປະມານ 30 ອັບ ເວົ້າງ່າຍໆຊະເນາະ. ໂດຍ ໂດຍ ເຮັດ ເຮັດ ເອົາຫຍັງ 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 ເອົາຫຍັງຫັ້ນນະ ເອົາຫຍັງ? ເພິ່ນຊິເອົານົມ. ເຮັດດື້ບາດທີນີ້. ເອົາເບິ່ງພີ່ນ້ອງ ໃຫ້ແມ່ເພິ່ນຊົງນົມກ່ອນ. ເຮົາຮູ້ໄປແລ້ວລະວ່າເພິ່ນຄຸຍຢູ່ໃສ ຄຸຍຄົນບໍລິຄຳໄຊວ່າຊັ້ນວ່າ. ປາໂທ້ ທາງຫຼັງບ້ານເຮືອນຊານເພິ່ນພຸ້ນ ທາງພີ້ກໍຄືຊິປູກຕະໄຄລໍຜູ້ວ່າບໍລິຄຳໄຊມາຕົ້ມໄກ່ແຫຼະທາງນີ້ເນາະ. ພີ່ນ້ອງເອີຍ ຄລິບນີ້ກໍພໍດີວ່າຖ້າບ່າວໄລຍັງບໍ່ເຫັນມາຢູ່. ໂອ້ຍ ຈັກເພິ່ນຊິມາຈັກໂມງ. ຍັງວ່າເນາະເອີຍເນາະ ສັ່ງລາເມຍຢູ່ຈັກເນາະ. ເພິ່ນມາແຊວເພິ່ນເດີ. ໂດຍ ໂດຍ ເພິ່ນມານີ້ຊິແຊວເພິ່ນຢູ່. ຄຸຍກັນໄດ້ຈັກເດືອນແລ້ວລະ? 3 ເດືອນປາຍ. 3 ເດືອນກວ່າ. ເດືອນ 7 ນີ້ພີ່ນ້ອງເອີຍ ເດືອນ 8 ເຂົ້າພັນສາພໍດີເລີຍ. ກ່ອນເຂົ້າພັນສາກອດອຸ່ນປານຫຍັງ? ຫົນຫົວ ຄັນເຫັນຕຸກນົມໃນຫົວ ບໍ່ ກິນໄວໆ ກິນໄວໆ. ນອນກິນ ນອນກິນບາດນີ້ ນອນກິນບາດນີ້ ນອນລົງ ນອນລົງ. ເອົາ ພີ່ນ້ອງເອີຍ ພໍດີມາແວະວຽນມາຢ້ຽມມາຢາມນ້ອງແຕວ ໃຊ່ ໂອເຄເດີ ເດີແຕວເດີ. ໂດຍ ມີແຕ່ວ່າຂອບບຸນຂອບຄຸນຫຼາຍໆ ເລົ່າເລື່ອງອັນວ່າປະສົບການ ພີ່ນ້ອງເອີຍ ເລື່ອງມີເປີດໂຕ ອີ່ຫຍັງລະ ພີ່ນ້ອງ ເພິ່ນເອີ້ນວ່າຫຍັງລະ ໃນວ່າທີ່ສາມີໃນອະນາຄົດ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຖ້າຕິດຕາມເບິ່ງຕົວຈິງເນາະ ແຕວເນາະ. ຖ້າເຂົາມາເຂົາຮັບບໍ່ໄດ້ເຂົາກໍເມືອ. ກໍບໍ່ວ່າກັນນະ ໂຕນັ້ນນະ ເຮົາກໍບໍ່ໄດ້ວ່າເຮົາຊິບໍ່ຄາດຫວັງອີ່ຫຍັງມາກມາຍ ແຄ່ເບິ່ງໜ້າກັນກໍພໍລະ. ນີ້ ໂດຍ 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 ເອົາ ໂອເຄເດີ ນ້ອງເດີ ສະບາຍດີເດີ ເດີ ລຸງບໍ່ໄດ້ຊື້ຫຍັງມາຝາກເດ້ ແຕ່ເອີຍ ມື້ນີ້ນະ ດົນໆມາເທື່ອ ດົນໆມາເທື່ອ ບໍ່ເປັນຫຍັງດອກ ພີ່ນ້ອງເອີຍ. ໂດຍ ຄິດຮອດ ຝາກ ບໍ່ໄດ້ເຫັນ ແຕ່ເຫິງເຕີບເລີຍເດ້ເນາະ ບໍ່ໄດ້ເຂົ້າມາຫຼາຍເດືອນ ຕັ້ງແຕ່ຂັ້ນຂຶ້ນເຮືອນນ້ອງເພິ່ນ. ເຫັນນ້າສາວເພິ່ນຈົ່ມຫາຢູ່ ໜໍ່ໄມ້ ໜໍ່ໄມ້ກະປົ່ງ ບໍ່ເຫັນມາເພິ່ນວ່າ. ໂດຍ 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 ໜໍ່ໄມ້ເລີ່ມປົ່ງແລ້ວ ບໍ່ເຫັນມາ. ເອົາເນາະ ເພິ່ນວ່າສຳລັບຄລິບນີ້ກະພໍດີວ່າຖ້າທາງບໍ່ໄລ່ໄປເອົາເສື້ອຜ້າເນາະ ພີ່ນ້ອງ ວ່າຊິຂຶ້ນໄປພະລານ ກໍເລີຍແວະຫຼິ້ນນຳນ້ອງນຳນຸ່ງເພິ່ນ ມາເວົ້ານົວຫົວມ່ວນກັນ ເພາະວ່າທາງລຸງກໍບໍ່ໄດ້ຄ່ອຍເຂົ້າມາ ພີ່ນ້ອງເອີຍ. ແຕ່ວ່າເພິ່ນ ອັນນີ້ກໍດີແລ້ວທີ່ເພິ່ນມີຄົນເວົ້າຄົນຄຸຍນຳ ເພິ່ນຈັ່ງບໍ່ເຫງົາເນາະ ພີ່ນ້ອງ. ຄົນເຮົາມັນກໍອາດຊິຢູ່ຜູ້ດຽວໄປຮອດເຖົ້າຮອດໂອກໍບໍ່ໄຫວຄືກັນເດ້ ພີ່ນ້ອງ ເພາະວ່າອາຍຸຍັງບໍ່ໄດ້ຫຼາຍປານໃດເນາະ. ຄັນສ້າງຄອບຄົວໃໝ່ໄດ້ ຖ້າມີຄົນຮັກຄົນແພງ ຮັກລູກຮັກເຕົ້າ ເຮົາກໍຖືວ່າໂອເຄເລີຍລະເນາະ ພີ່ນ້ອງ ບໍ່ມີຫຍັງຫຼາຍດອກ. ເອົາ ສຳລັບຄລິບນີ້ກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນ. ກໍຄືລຸງເວົ້າຫັ້ນແຫຼະເນາະ ພີ່ນ້ອງເນາະ ລົດລາງກໍຂາຍໄປເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເພາະວ່າເຮົາກໍເລື່ອງນີ້ແຫຼະເນາະ ພີ່ນ້ອງເນາະ ການເດີນທົ່ງເດີນທາງນີ້ກໍຕໍ່ໄປອາດຊິໄດ້ອາໄສລົດຈັກ ຫຼືວ່າຄ່າທີມງານຂຶ້ນເໜືອລ່ອງໃຕ້ ກໍຄັນມັນໄກແດ່ກໍຊິໄປນຳບໍ່ຊຽງຫັ້ນແຫຼະ ພີ່ນ້ອງເນາະ ກັບບໍ່ລີແດ່. ຄັນມັນມີໂອກາດ ຄັນມີໂອກາດກໍຊິຂີ່ລົດລາງໄປນີ້ແຫຼະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຫັນມາພໍດີແລ້ວ. ໂອ້ຍ ຖ້າຈົນເມື່ອຍເນາະ. ໂດຍ ໄປກອດເມຍບໍ່? ບອກລານີ້ແຫຼະ ບອກສັ່ງກ່ອນ ສັ່ງຊື່ໆບໍ່? ສັ່ງກ່ອນ. ໂອ້ ໄຂ່ ໂອ້ ເຫື່ອແຕກພາກໆເນາະ. ໂອ້ ໂອ້ ຂ້ອຍຮູ້ແລ້ວຊັ້ນນະ ສັ່ງບໍ່ສັ່ງທຳມະດາເຈົ້ານີ້. ໂອເຄ ໂອເຄ ບໍ່ໄດ້ເອີຍ ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ໂຊກດີມີໄຊ ເຮັດຫຍັງທຳຫຍັງເນາະ ພີ່ນ້ອງເນາະ ຂໍອະນຸໂມທະນາບຸນນຳເດີ ແລະຂໍຢູ່ດີມີແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.